ດ້ຍິນສຽງແຈດໆ ເອົາລະ ບ່ອນນີ້ເອົາເລື່ອງ. ອີ່ພໍ່ໃຊ້ຕົວນີ້ສັບເນາະ. ແມ່ນ. ຕີເອງບໍ່ພໍ່ນີ້? ແມ່ນເລີຍ. ໂອ້ ປ້າ ຄົມຂະໜາດເນາະ. ມູນຄ່າປະມານເທົ່າໃດ? ຂໍອະນຸຍາດຖາມພໍ່ ອົງນີ້. ໂດຍ ຮະ? 50 50 ລ້ານກີບ. ໂອ້ 80,000 ບາດໄທເນາະ. ນີ້ ອົງນີ້ກໍສຳເລັດໄປແລ້ວ 80% ນີ້ ຍັງບໍ່ໄດ້ລົງສີ. ອົງນີ້ປະມານເທົ່າໃດນີ້ ລາຄາ? 600,000 ບາດ. 6 ລ້ານ. ຕົວນີ້ເນາະ ຂັດ. ອໍ ປາດໂທ້ ງານແຮນເມດ. ອັນນີ້ສົ່ງລູກຄ້າຢູ່ໃສນີ້ພໍ່? ຊິເອົາເມືອຫຼວງພະບາງ. ຫຼວງພະບາງພຸ້ນນະ. ຫຼວງພະບາງ. ປາດໂທ້ ໂອ້ ຍາມໜ້າລະເຮັດນານຳ. ຍາມໜ້າເຮັດນາ. ແລ້ວຈາກອັນງານນາລະມາເຮັດພະ. ພະ. ນີ້ຢູ່ເມືອງໃດແດ່ ເຮັດແບບນີ້ ເອົາຫີນມາແກະນີ້? ຕາມຄົນນັກທ່ອງທ່ຽວມາ ເຂົາວ່າມີແຕ່ບ່ອນນີ້ແຫຼະ. ມີແຕ່ບ່ອນດຽວ. ແມ່ນ. ທົ່ວປະເທດລາວນີ້ເນາະ. ປະເທດລາວ. ໂອ້ ປາງຫຍັງນີ້ພໍ່? ສະມາທິ. ປາງສະມາທິເນາະ ປາງນັ່ງສະມາທິ. ອໍ ຍັງພາກສ່ວນສີສະເພິ່ນ. ອັນນີ້ລູກຄ້າຢູ່ໃສສັ່ງນີ້ພໍ່? ສັບ ຜ່າກ່ອນ. ຫີນມັນໃຫຍ່ ເຮົາຕ້ອງຜ່າອອກເນາະ. ຫຼາຍແຮງ. ພໍໄດ້ຂາຍຢູ່ເນາະແມ່ເນາະ. ເອີ ພໍໄດ້ນັ່ງໄປຈັ່ງຊັ້ນເດ້. ສະບາຍດີທຸກຄົນ ບ່າວລັດຈະພາທຸກຄົນໄປວັດຈອມເພັດເນາະ ເປັນວັດໃຫຍ່ວັດດັງຂອງເມືອງປາກເຊເຊັ່ນດຽວກັນ. ນີ້ ຕັ້ງຢູ່ທາງໃນພຸ້ນແຫຼະ ໄປນີ້ 2.5 ກິໂລແມັດ ທາງໄປບ້ານດອນເຄາະພຸ້ນເດ້. ດຽວພາທຸກຄົນໄປເບິ່ງເນາະ ເປັນວັດທີ່ວ່າມີຄວາມສັກສິດຫຼາຍຫັ້ນແຫຼະ ແລ້ວກໍພະພຸດທະຮູບອົງໃຫຍ່ ກໍຢູ່ທ່າມກາງປ່າດົງໃນແຖວນັ້ນເດ້. ເປັນວັດດັງສົມຄວນເດ້ ໃນພາກໃຕ້ເດ້. ດຽວໄປເບິ່ງບັນຍາກາດຕົວຈິງຂ້າງໃນວັດຈະເປັນແນວໃດ. ທາງເຂົ້າກໍປະມານນີ້ແຫຼະ ປູເບຕົງຈົນຮອດວັດເລີຍເດ້ 2.5 ກິໂລແມັດ. ໄປເບິ່ງນຳກັນ. ນີ້ຮອດທາງແວະເຂົ້າອີກແລ້ວ ລ້ຽວຂວາເດີພີ່ນ້ອງເດີ 1.2 ກິໂລແມັດ ບ້ານດອນເຄາະ ເມືອງປາກເຊ ແຂວງຈຳປາສັກ. ອູ້ ທາງເຂົ້າເດ້ ມີປະຕູໂຂງລັດຢູ່ນີ້ເລີຍເນາະ. 7 ປີຄືນຫຼັງ ບ່າວລັດເຄີຍມາ ຍັງບໍ່ມີປະຕູໂຂງອັນນີ້ ບັດນີ້ມີແລ້ວ. ຢູ່ແຖວທາງເຂົ້າເດ້ ທາງໜ້ານີ້ມີບ່ອນໜຶ່ງເນາະ ໝູ່ບ້ານຢູ່ໂຊນເບື້ອງນັ້ນແຫຼະ ເຂົາເຮັດອັນນັ້ນພະເດ້ ແກະສະຫຼັກພະ ເຂົາໄປເອົາກ້ອນຫີນໃຫຍ່ໆນະ ທີ່ຢູ່ໃນພູມາ ແລ້ວເຂົາແກະສະຫຼັກເປັນພະນີ້ເດ້ທຸກຄົນ. ນີ້ພະພຸດທະຮູບນີ້ ດຽວຄ່ອຍໆຂີ່ລົດໄປ ເຈີແລ້ວຈັ່ງຊິພາທຸກຄົນແວະສຳພາດເບິ່ງ ທັກທາຍສະບາຍດີເພິ່ນ. ບ່າວລັດມາຕອນ 7 ປີຄືນຫຼັງ ໂອ້ ເຂົາເຮັດຂະໜາດເລີຍເດ້ ເຂົາເຮັດຫຼາຍແທ້ພະແຖວນີ້ນະ ພະຫີນເດ້ ແກະສະຫຼັກເອົາເລີຍ. ບ້ານດອນເຄາະ ເມືອງປາກເຊ ແຂວງຈຳປາສັກ ລາວໃຕ້. ຢູ່ນອກເມືອງ ຢູ່ນອກເມືອງ ຊານເມືອງ. ນີ້ ນີ້ທຸກຄົນ ກ້ອນຫີນນີ້ຖືວ່າເພິ່ນກຽມເອົາມາແກະສະຫຼັກເປັນພະພຸດທະຮູບໃດນີ້ນະ. ໂຄດດີ ເຫັນບໍ່? ກ້ອງອາດຈະຊູມບໍ່ໄດ້ລະອຽດປານໃດເນາະ ມັນຢູ່ໄກແຄມທາງເດ້. ໄດ້ພະພຸດທະຮູບອົງໜຶ່ງແລ້ວເດ້ ສຳເລັດລະ. ນີ້ໆ ອັນນີ້ຍັງຫຼວງປູ່ທວດບໍ່ນີ້? ໂອ້ ຕອນນີ້ເວລາ 8 ໂມງ ເພິ່ນທັນໄດ້ເຮັດງານ. ໂອ້ ດີເດ້ ດີເດ້. ໂອ້ ດຽວເລາະໆໄປອີກ. ດ້ຍິນສຽງແຈດໆ ເອົາລະ ບ່ອນນີ້ເອົາເລື່ອງ ເນຍ ກຳລັງດຳເນີນງານເລີຍ. ໂອ້ ໂອ້ ອັນເດ ກຳລັງຄວັດພ້າ ໃສ່ອັນນ່າ ເມີນໃສ່ຫີນເຈຍເລີຍ. ດຽວໄປເບິ່ງຂ້າງໜ້າ ໄດ້ຍິນສຽງແກັກໆ ແກັກໆ ຢູ່ ໜ້າຈະກຳລັງແກະຢູ່. ໂອ້ ໄດ້ຫຼາຍອົງເລີຍ ດຽວສຳພາດເພິ່ນ. ວັດກະຮອດແລ້ວເດ້ ປະຕູເຂົ້າວັດຢູ່ຫວ່າງຫັ້ນ. ສະບາຍດີພໍ່. ສະບາຍດີ. ໂອ້ ເລີ່ມເຮັດຕັ້ງແຕ່ເຊົ້າເນາະພໍ່? ແມ່ນແຫຼະ. ໂອ້ ແກະນີ້ເນາະ ສັບເລີຍ. ເອົາ ຈຳເປັນຕ້ອງໃຊ້ຕົວນີ້ບໍ່? ໃສ່ນ້ຳຢາດເນາະພໍ່ເນາະ. ໃສ່ມັນບໍ່ໄຫງ່ເດ້. ໂອ້ ປ້ອງກັນບໍ່ໃຫ້ຝຸ່ນນີ້ໄຫງ່ເນາະ ເວລາເຮົາສັບ. ອີ່ພໍ່ໃຊ້ຕົວນີ້ສັບເນາະ. ແມ່ນ. ຕີເອງບໍ່ພໍ່ນີ້? ແມ່ນແຫຼະ. ໂອ້ ປ້າ ຄົມຂະໜາດເນາະ ຄົມຄັກເລີຍ. ສັບແກະນີ້ ລູກຂໍອະນຸຍາດຖາມ ເຮັດນີ້ເຮັດໄປອັນນ່າ ເອີ້ນວ່າໄປຖວາຍບໍ່ ຫຼືວ່າເຮັດຂາຍພໍ່? ເຮັດຂາຍ. ເຮັດຂາຍເນາະ. ເພິ່ນມາບູຊາ. ມີເຈົ້າສັດທາເພິ່ນມາບູຊາເນາະ. ແມ່ນ. ໂອ້ ອົງນີ້ ອົງຫຍັງນີ້ ພໍ່ຊິເຮັດ ກຳລັງຊິແກະເດ້? ພະ ພະຫຍັງ? ຊະນະມານ. ພະອົງຊະນະມານ. ໂອ້ ອີ່ພໍ່ເຮັດນີ້ຈັກມື້ແລ້ວນີ້? ໂອ້ ດົນແລ້ວ. ດົນເຕີບແລ້ວເນາະ. ອໍ ກະວ່າຈັກເດືອນຈັ່ງສຳເລັດນີ້ພໍ່? ຮະ? ປະມານ 2 ເດືອນເນາະ. ໂອ້ ນີ້ 2 ເດືອນຖືວ່າແລ້ວ. ມູນຄ່າປະມານເທົ່າໃດ? ຂໍອະນຸຍາດຖາມພໍ່ ອົງນີ້. ໂດຍ ຮະ? 50 50 ລ້ານກີບ. ໂອ້ ຄັນເປັນເງິນບາດໄທນີ້ປະມານເທົ່າໃດ? 80,000 ເນາະ 80,000 ບາດໄທເນາະ. ປະມານນັ້ນແຫຼະ. ປະມານນັ້ນເນາະ. 2,500 ໂດລາສະຫະລັດ ປະມານນັ້ນຄ່າວໆ ພີ່ນ້ອງເອີຍ. 2 ເດືອນສຳເລັດເນາະ. ຫຼັງຈາກນັ້ນລົງສີລົງຫຍັງຮຽບຮ້ອຍແມ່ນບໍ່? ແມ່ນ ແລ້ວແຕ່ສັດທາ. ງາມໆ ແບບນັ້ນເລີຍເນາະ. ແມ່ນ ແລ້ວແຕ່ ໃນລາຄານີ້. ຄວາມສູງປະມານ 2 ແມັດ 5. ແມ່ນແຫຼະ 2 ແມັດ 5 ແຫຼະ. ປະມານ 2 ແມັດ 5 ພີ່ນ້ອງເອີຍ. ໂອ້ ຂອບໃຈພໍ່ຫຼາຍເດີ. ໂດຍ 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 ໂດຍ. ອໍ ໃສ່ຄ້ອນບັກໃຫຍ່ໆ ເລີຍທຸບພຸ້ນ. ອໍ ພຸ້ນນະ ນີ້ ອົງນີ້ກໍສຳເລັດໄປແລ້ວ 80% ນີ້ ຍັງບໍ່ໄດ້ລົງສີ ພຽງແຕ່ເທົ່ານັ້ນເນາະ. ແລ້ວແຕ່ສັດທາໄດ໋ນີ້. ຄັນສັດທາເພິ່ນສັ່ງລົງສີ ເພິ່ນກໍຊິລົງສີ. ອັນນີ້ບໍ່ຮູ້ວ່າພະຫຍັງອັນນີ້ ພະນາລາຍບໍ? ເອົາ ສະບາຍດີເດີ ເອົາເດີ. ໂດຍ ໂດຍ ສະບາຍດີ. ໂຕ ເອົາ ບໍ່ໄດ້ໄປໂຮງຮຽນບໍ່ມື້ນີ້ນະ? ອອກແລ້ວ ອອກແລ້ວ. ໂອ້ ໂດຍ ໂດຍ ໂດຍ. ປະກອບອາຊີບແຕ່ຍັງໜຸ່ມນ້ອຍເນາະ ຈັ່ງໄດ້ເງິນໄວ. ເຮັດທຸກມື້ບໍ່ນີ້ ເອົາ? ແມ່ນ. ໂອ້ ຄືຄວາມໝາຍເຮົາຕ້ອງແບ່ງອອກໃຫ້ມັນນ້ອຍເນາະ ໃຫຍ່ໂພດ. ໂດຍ. ອໍ ເພິ່ນໃຫຍ່ໂພດແລ້ວແບ່ງອອກ. ອັນນີ້ເຮັດພະຫຍັງນີ້? ພະວັນຄານ. ພະວັນຄານເນາະ. ອໍ ພະວັນຄານນີ້ ອົງນາງສະມາທິບໍ? ເນາະ. ພະນອນເນາະ. ໂອ້ ຈັກວັນແລ້ວເລີ່ມເຮັດອົງນີ້ນີ້? ເພາະເຮັດມື້ນີ້. ພວກເຮັດມື້ນີ້ເນາະ. ອັນນີ້ເຮັດໄປຖວາຍບໍ່ ຫຼືວ່າມີລູກຄ້າມາສັ່ງ? ລູກຄ້າ. ລູກຄ້າສັ່ງເນາະ. ອໍ ເຈົ້າສັດທາໃຫຍ່. ອົງນີ້ປະມານເທົ່າໃດນີ້ລາຄາ? 600,000 ບາດ. 6 ລ້ານ. 6 ລ້ານກີບ. ໂດຍ. ໂອ້ ຄືຈັ່ງວ່າຖືກກວ່າພໍ່ເຖົ້ານັ້ນ ຂອງພໍ່ເຖົ້ານັ້ນວ່າ 50 ລ້ານໄດ໋ຫະ. ອົງໃຫຍ່ເຫລອ? ໂດຍ ເພິ່ນກຳລັງເຮັດຢູ່ນະ ເພິ່ນກຳລັງສາບຢູ່ເດ້ ແກກໆໆໆຢູ່. ອົງໃຫຍ່. ອົງໃຫຍ່ນະເນາະ. ໂດຍ. ໂອ້ ອັນນີ້ເອົາເຈົ້າອົງນ້ອຍກວ່າແມ່ນບໍ່? ໂດຍ. ອໍ ຕາມໜ້າຕັກ. ອໍ ອີງຕາມໜ້າຕັກເນາະ. ໂດຍ. ອໍ ອີງຕາມຂະໜາດ ວ່າງ່າຍເນາະ. ໂດຍ. 6 ລ້ານກີບ. ໃຊ້ເວລາຄາດກະວ່ານັບແຕ່ມື້ເຮັດນີ້ປະມານຈັກມື້ຈັ່ງແລ້ວນີ້ ອົງນີ້? 2 ທິດ 3 ທິດ. ໂອ້ ອັນນະ ຂອງພໍ່ເຖົ້ານີ້ເຮັດພັດ 2 ເດືອນແລ້ວວ່າ ເດືອນ 2 ເດືອນ. ໂອ້ ແມ່ນແຫຼະ ແມ່ນແຫຼະ. ໃຫຍ່ແບບຫັ້ນເດ້. ອໍ ອົງນີ້ຊິເຮັດງ່າຍກວ່າເນາະ ແລະແລ້ວໄວກວ່າ 2-3 ທິດກໍແລ້ວ. ລົງສີລຽບຮ້ອຍບໍ່? ລົງ. ໂອ້ ໂດຍ ໂດຍ ໂດຍ. ເລີ່ມເຮັດນີ້ຈັກປີແລ້ວເອົາ? ປີກາຍ. ໂອ້ ເຮັດນຳພໍ່. ເຮັດນຳພໍ່ເນາະ ພໍ່ເປັນນາຍຊ່າງກ່ອນ. ແມ່ນ. ອໍ ຄືໝູ່ບ້ານນີ້ໝົດໝູ່ບ້ານເລີຍສ່ຳວ່າເນາະ. ໂດຍ. ຫຼາຍຄອບຄົວທີ່ເຮັດເປັນອາຊີບເລີຍເດ້ທຸກຄົນເດ້ ເຮັດເປັນອາຊີບເສີມເລີຍນີ້ນະ ອາຊີບເສີມແລ້ວກໍອາຊີບຫຼັກເລີຍບາງຄົນເນາະ ຖືວ່າລາຍໄດ້ສົມຄວນຢູ່. ພຸ້ນ ທາງພຸ້ນກໍຕຽມມາເຮັດ ແມ່ນມາເລີຍເນາະ ເອົາຫີນນີ້ເອົາມາຕຽມເຮັດພະເຮັດຫຍັງນີ້ເນາະ. ໂດຍ. ອໍ ສະບາຍດີເດີພໍ່ເດີ ສະບາຍດີເບິດສູ່ຜູ້ສູ່ຄົນ. ປາດໂທ້ ງານແຮນເມດ ເອີ້ນງານແຮນເມດເລີຍນີ້ ແຮນເມດ ຂັດເນາະ ຂໍອະນຸຍາດຈັບ. ໂອ້ ລະອຽດເລີຍເນາະ. ໂອ້ ລະອຽດຄັກເລີຍທຸກຄົນເອີຍ. ເອົາ ຫີນອັນນີ້ ຫີນຫຍັງນີ້ພໍ່? ເພັດ ຫີນເພັດ. ຫີນເພັດເນາະນີ້ເນາະ. ແມ່ນ. ໂອ້ ເຂົາໃສ່ແລ້ວ. ໂດຍ. ອໍ ຕົວນີ້ເນາະ ຂັດ. ອໍ ສຳເລັດຮຽບຮ້ອຍ. ໂອ້ ສວຍງາມ. ຢູ່ໃສເດ້ມາ ເອົາຝາກມາ? ລູກມາແຕ່ສະຫວັນນະເຂດພຸ້ນໃດ໋. ໂອ້ ສະຫວັນນະເຂດ. ໂດຍ. ປາດໂທ້ ດຳເນີນການນີ້ມາຈັກວັນແລ້ວພໍ່? ໂອ້ຍ ຫຼາຍເດືອນແລ້ວ. ອົງນີ້ ແມ່ນໆ ອົງນີ້ຫຼາຍເດືອນແລ້ວເນາະ. ແມ່ນ. ໂອ້ ຄັນວ່າແຕ່ເລີ່ມເອົາຫີນນີ້ກໍ ໂອ້ຍ ນັບເຖິງກວ່ານັ້ນ. ໂດຍ ເດືອນນີ້ລະ. ອົງນີ້ມູນຄ່າເທົ່າໃດນີ້ພໍ່? ເອີຍ ຄັນລາຄາອັນນີ້ກວ່າລ້ານແຫຼະ. ຮະ? 80 ກວ່າລ້ານກີບ. ໂອ້ ແສນກວ່າບາດເນາະ. ແມ່ນ ແສນປາຍ. 160,000 ບາດ ແມ່ນບໍ່? ແມ່ນ. 150,000 160,000 ເນາະ. ພຸ້ນແຫຼະ. ໂດຍ ອັນນີ້ເຂົາເອີ້ນອົງຫຍັງນີ້? ປາງ ປາງຫຍັງນີ້? ຊະນະມານ. ປາງຊະນະມານເນາະ. ຊະນະມານ. ໂດຍ ໂອ້ ປາງຊະນະມານເດີພີ່ນ້ອງເອີຍ. ສຳເລັດ ສຳເລັດເທົ່າໃດ? ທິດໜຶ່ງສອງທິດ. ຫຼາຍເດືອນແລ້ວເນາະ. ແມ່ນໆ. ລາຄານີ້ຂຶ້ນກັບໜ້າຕັກບໍ່? ຄືວ່າໄດ້ຍິນວ່າ ແມ່ນ ຂຶ້ນກັບໜ້າຕັກ. ຄືກັບໜ້າຕັກນີ້ເນາະ. ແມ່ນ. ໜ້າຕັກໃຫຍ່ເທົ່າໃດແຮງແພງເນາະ. ໃຫຍ່ເທົ່າໃດແຮງແພງ. ແຮງລາຄາສູງ. ໂອ້ ບັດນີ້ໂຕນີ້ອຸປະກອນນີ້ ຈັກມື້ໄດ້ໃຊ້ ຈັ່ງໄດ້ຝົນໄດ້ຫຍັງ? ມັນມີຫຼາຍລວງ ມັນກະ ອໍ ມື້ໜຶ່ງສອງມື້ກໍຝົນແຫຼະ. ໂດຍ ສະຫຼັບສັບປ່ຽນກັນເນາະ. ແມ່ນ ສະຫຼັບສັບປ່ຽນກັນ. ອໍ ຝົນຢູ່ຄູ່ມື້ ແມ່ນ. ໂອ້ ບັກຫຼາຍໆເລີຍເນາະ. ຫຼາຍ. ອໍ ໂດ ໂອ້ ຄົມເລີຍເນາະ. ຄົມແຫຼະ. ຄືຄວາມໝາຍເຮົາຕີນີ້ ເຮົາຕ້ອງຊຸບຂ້າງໃນບໍ່ແມ່ນ? ແມ່ນ ຕີແລ້ວມາຊຸບ. ຄັນບໍ່ຊຸບມັນກໍປູໄວ້ແລ້ວເນາະ ພໍ່ເນາະ. ອໍ ອັນນີ້ສົ່ງລູກຄ້າຢູ່ໃສນີ້ພໍ່? ຊິເອົາເມືອຫຼວງພະບາງ. ຫຼວງພະບາງພຸ້ນນະ. ຫຼວງພະບາງ. ປາໂທ້ ສົ່ງໄກເນາະ. ໄກນະ. ເອົາໄປສົ່ງເລີຍບໍ່ ຫຼືວ່າ ເອົາເອງ? ເອົາເອງເນາະ. ເອົາເອງ. ຄືບ່ອນອັນອ່າວອັນນ້ອຍໆອັນນັ້ນນະ ເຮັດອັນໄປສົ່ງ ເຄີຍໄປສົ່ງເທື່ອໜຶ່ງຢູ່ເມືອງເຟືອງພຸ້ນນະ. ເອີ ອີງຕາມລູກຄ້າເນາະ. ແມ່ນ ອີງຕາມລູກຄ້າ. ເພິ່ນໃຫ້ໄປສົ່ງກໍໄປສົ່ງ. ວ່າໄປສົ່ງເຂົາກໍໄປສົ່ງ. ອໍ ພໍ່ດຳເນີນງານນີ້ມາຈັກປີແລ້ວພໍ່? ໂອ້ຍ ຄັນເວົ້າແລ້ວໄດ້ 30 ປີ. ປາໂດເນາະ ຖືວ່າອາຊີບດັ້ງເດີມເນາະ. ແມ່ນ ອາຊີບແຕ່ເກົ່າແຕ່ເກົ່າແລ້ວນີ້. ແ ຕ່ມາຢູ່ນີ້ 95 ນີ້ກໍຄົບ ເລີ່ມເຮັດແລ້ວເນາະ. ຄົບ 2025 ນີ້ ໂອ້ 30 ປີເດ້. ໂດຍ ອໍ ວ່າລູກຄ້າເຮົານີ້ເຄີຍມີບໍ່ ຢູ່ຕ່າງປະເທດກໍບໍ່ພໍ? ມີ ມີເນາະ. ຫາກເອົາໄວ້ຢູ່ລາວເຮົານີ້ແຫຼະ. ອໍ ຕ່າງປະເທດກໍມີແຕ່ເຂົາເອົາເມືອໜ້ອຍໆດອກ. ອໍ ລູກຄ້າແຕ່ຕ່າງປະເທດ ແຕ່ສັ່ງເຮັດເນາະ. ສັ່ງຢູ່ ສັ່ງເຮັດແລ້ວກໍໄປຖວາຍວັດນັ້ນວັດນີ້ຢູ່ລາວເຮົານີ້. ແມ່ນ ຢູ່ລາວ. ອໍ ໂດຍ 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 ອັນນີ້ເຮົາໃສ່ນ້ຳນີ້ສະບາຍຂັດເນາະ. ແມ່ນ. ກໍບໍ່ໃຫ້ເປັນຝຸ່ນໄງແມ່ນບໍ່? ແມ່ນ. ນະ ງານນີ້ຖືວ່າໃຊ້ຄວາມພະຍາຍາມເນາະ ອົດທົນເນາະພໍ່ເນາະ. ແມ່ນໆ. ເປັນງານທີ່ໜັກກໍວ່າແມ່ນເດ້ນີ້ເດ້. ເອີ ໜັກແຫຼະ. ງານໜັກ. ເພື່ອຊິເອົາງັດຫີນຂຶ້ນມາໄດ້ກ້ອນໜຶ່ງ ໂດຍ ມັນກໍບໍ່ແມ່ນໃຊ້ເວລາງ່າຍ ດົນ. ອີ່ພໍ່ມີອາຊີບເສີມຢູ່ບໍ່ ນອກຈາກເຮັດວັດແກະສະຫຼັກພະນີ້? ເຮັດນານຳເນາະ. ໂອ້ ຍາມນາລະເຮັດນານຳ. ຍາມນາເຮັດນາ. ແລ້ວຈາກງານນາລະມາເຮັດພະ. ພະ. ອໍ 30 ປີແລ້ວຕັ້ງແຕ່ເລີ່ມເຮັດມາເນາະ. ແມ່ນໆ. ສະແດງວ່າໝູ່ບ້ານເຮົານີ້ເຮັດແຕ່ດົນແລ້ວເນາະ. ເຮັດແຕ່ 30 40 ປີແລ້ວ. 30 ປາຍປີ. ໂດຍ ໂອ້ ປາຍກໍປະມານ 2-3 ປີ ປະມານ 2 ໂອ້ ປະມານ 32 ປີນີ້ແຫຼະ. ໂດຍ 30 ປາຍປີແລ້ວ. ພາກໃຕ້ເຮົາບໍ່ແມ່ນມີແຕ່ບ່ອນດຽວເດ້ບໍ່ຜະລິດ ຫຼືວ່າມີຫຼາຍບ່ອນພໍ? ຜະລິດແກະອັນນີ້ມີແຕ່ບ່ອນດຽວນີ້. ໂອ້ ສຳລັບພາກໃຕ້ແກະສະຫຼັກພະນີ້ເນາະ. ແມ່ນໆ. ເອົາຫີນມາແກະວ່າງ່າຍເນາະ. ມີແຕ່ບ່ອນດຽວນີ້ ບ້ານດອນເຄາະ ເມືອງປາກເຊ ແຂວງຈຳປາສັກ ລາວໃຕ້. ບັດນີ້ທົ່ວປະເທດລາວເຮົາເດ້ ມີຢູ່ເມືອງໃດແດ່ ເຮັດແບບນີ້ ເອົາຫີນມາແກະນີ້? ຕາມຄົນນັກທ່ອງທ່ຽວມາ ເຂົາວ່າມີແຕ່ບ່ອນນີ້ແຫຼະ. ມີແຕ່ບ່ອນດຽວ. ແມ່ນ. ທົ່ວປະເທດລາວນີ້ເນາະ. ປະເທດລາວ. ໂອ້ ໂດຍ. ເພາະວ່າຄັນຊັ້ນເຂົາບໍ່ເອົາຂຶ້ນມາຮອດຫຼວງພະບາງ. ໂດຍ ພໍມີເບີໂທບໍ່ ສົມມຸດລູກຄ້າຢາກສັ່ງ? ມີ ມີ ອັນນີ້ມັນມີ. ໂອ້ ຢູ່ພຸ້ນບໍ່? ໂຄສະນາຢູ່ຫັ້ນ. ແມ່ນ. ໂອ້ ມີປ້າຍໂປສເຕີເນາະ. ໂຄສະນາໂປສເຕີ. ໂດຍ ໂດຍ ດຽວຈັກໜ້ອຍລູກຊິໄປຖ່າຍເອົາ. ເຈົ້າ ເຈົ້າ. ໂດຍ ຂອບໃຈອີ່ພໍ່ເດີ. ບອກໂລດກໍໄດ້ຢູ່ມັນ. ໂດຍ ໂດຍ ໂດຍ. ນີ້ທ້າວເວດສຸວັນເຂົາຊິເຮັດນະ. ພະເວດສຸວັນນຳບໍ່? ນີ້ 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 ສອງອົງ. ອໍ ລູກຊາຍ ລູກຊາຍ. ສຳເລັດແລ້ວບໍ່ຮະ? ຍັງ ຍັງ ຍັງ. ຍັງຂັດເນາະ ຍັງງານຂັດອັນນະ. ຜູ້ເຮັດຢູ່ຫັ້ນແມ່ນລູກຊາຍ. ໂອ້ ເອີ ໂຕເນາະ. ຊ່າງສືບທອດ. ພໍ່ເຄີຍຮັບຫຼາຍສູງສຸດປະມານເທົ່າໃດ? ລາຄາແພງສຸດທີ່ເຄີຍຮັບມາຕັ້ງແຕ່ເລີ່ມເຮັດມາ? ກໍແພງສຸດແຕ່ກ່ອນກໍ 7-8 ແສນນີ້ແຫຼະ. ໂອ້ ເຄີຍໄດ້ເຮັດຮອດ 800,000 ບາດເນາະ. ແມ່ນໆ. ອໍ ໂທ້ ອາຊີບທີ່ສາມາດລ້ຽງຄອບລ້ຽງຄົວໄດ້ ເອີ ແມ່ນ ເສີມຊ່ວຍກັນກັບເຮັດນາ ເຂົ້ານາກໍຂາຍ. ເອົາ ໄປເບິ່ງອົງສະນະມານ ອົງເວດສຸວັນ ເຄີຍຮັບ 800,000 ບາດ ກໍເຄີຍເຮັດມາແລ້ວນະ ມູນຄ່າ. ໂອ້ ພະເວດສຸວັນ ມີຟືນມີຫຍັງ. ແຖວນີ້ກໍມີແຕ່ຫີນນີ້ນີ້ ຫີນລອຍຢູ່ນີ້ ຫີນຟູຂຶ້ນມາ ຫີນຫຼາຍບາດນີ້. ໂອ້ໂຫ ເຮັດຕາດໆຢູ່ ໂຫ ກະພຸ້ນນະ ແກກໆຢູ່. ເອີ ໂຕ ສະບາຍດີເດີພໍ່ເດີ ກຳລັງຂຸ້ນຂ້ຽວເລີຍ. ໂອ້ ໂຕ ຟັງວິທະຍຸວ່າ ອົງນີ້ຈັກວັນແລ້ວເຮັດມານີ້ພໍ່? ນີ້ນະ ໂດຍ 4 ວັນ 5 ວັນ 4-5 ວັນແລ້ວເນາະ. ໂອ້ ໄວເນາະງານນີ້ເນາະ. ໄວຢູ່. ອັນນີ້ເອີ້ນວ່າປາງຫຍັງນີ້ພໍ່? ສະມາທິ. ປາງສະມາທິເນາະ ປາງນັ່ງສະມາທິ. ອໍ ຍັງພາກສ່ວນສີສະເພິ່ນ. ອັນນີ້ລູກຄ້າຢູ່ໃສສັ່ງນີ້ພໍ່? ຢູ່ໜອງຫອຍ. ລູກຄ້າຢູ່ໜອງຫອຍ ໃກ້ໆນີ້ເນາະ. ແມ່ນແຫຼະ. ອົງນີ້ມູນຄ່າເທົ່າໃດນີ້ພໍ່? ນີ້ນະ ໂດຍ ເພິ່ນບູຊາມາ. 6 ລ້ານ. ຮະ? 6 ລ້ານ. 6 ລ້ານກີບເນາະ. ລ້ານກີບ. ງານນີ້ຖືວ່າເປັນງານທີ່ຍາກຫຼືງ່າຍ ຕາມພໍ່ຄິດໃນໃຈຂອງພໍ່ນີ້? ເອີ ກະຊິວ່າຍາກກະບໍ່ປານໃດ ກະ ຄືວ່າ ເຄີຍເຮັດ ຕ້ອງເຄີຍເຮັດວ່າຊັ້ນນະ. ຊ່ຽວຊານແລ້ວເນາະ ເຮົາເຄີຍເຮັດແລ້ວ. ໂດຍ ຕາມລູກຄິດນີ້ເປັນງານທີ່ຍາກ ແລ້ວກໍໜັກຫຼາຍນີ້ ເພື່ອຊິເປັນຮູບນີ້ມາຕ້ອງໄດ້ໄປສັບແມ່ນບໍ່ພໍ່? ສັບແລ້ວຜ່າກ່ອນ. ໃສ່ຊິວເນາະ ໃສ່ຊິວໃຫຍ່ໆເນາະ. ເຫັນອັນນ່າ ອາວເດັກນ້ອຍເຂົາເຈົ້າເຮັດຢູ່ຫັ້ນນະ. ໃສ່ດີມ ຕີ ຜ່າກ່ອນ. ຫີນມັນໃຫຍ່ ເຮົາຕ້ອງຜ່າອອກເນາະ. ຜ່າກ່ອນ. ຜ່າກ່ອນແລ້ວກໍຈັ່ງເອົາ ໂດຍ ນີ້ແຫຼະ ສັບ. ໂອ້ ໃສ່ຕົວນີ້ສັບລົງໄປ. ເອີ ດີມນີ້ເນາະ. ໂອ້ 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 ສັບລົງ ແລ້ວກໍເຮັດເປັນຮູບ ຮູບແບບມັນຊັ້ນເດ້ ເຮັດໄວ້ ເຮັດຊັ້ນໄວ້ ໄປຜ່າແບບ ໂດຍ ນັ້ນແຫຼະ. ອໍ ມາເຮັດບາດນີ້ ເຮັດເປັນກ້ອນເປັນກ້ອນໄວ້ກ່ອນເນາະ. ແມ່ນ ແລ້ວເຂົາມາສັ່ງ ເຂົາມາສັ່ງກໍເອົາມາໂລດ ມັກສ່ຳໃດສ່ຳໃດວ່າຊັ້ນຊະ. ເປັນຮູບເປັນຊົງໄວ້ກ່ອນເນາະ. ແມ່ນແຫຼະ. ອໍ ອໍ ໄດ້ໂລດ. ເປັນຮູບເປັນຊົງໄວ້ ແລ້ວມີລູກຄ້າມາສັ່ງ ເຮົາຈຶ່ງເລີ່ມ ເອີ ຈຶ່ງເລີ່ມເຮັດ ເລີ່ມແປຮູບບາດນີ້. ໄປເປັນຊົງນັ້ນຊົງນີ້. ມັກແບບໃດ ເປັນປາງນັ້ນປາງນີ້. ເອີ ປາງນັ້ນປາງນີ້. ໂອ້ ແບບນີ້ຊິເປັນຍາກແນ່. ໂດຍ ພໍ່ເຄີຍໄປສົ່ງຮອດໃສເຫັດນີ້? ໂອ້ຍ ໄກເຕີບແຫຼະ ແຖວວັງອອກ ວັງວຽງ ແຖວນັ້ນໄປເບິດແຫຼະ. ໂອ້ ເຄີຍໄປສົ່ງຮອດວັງວຽງພຸ້ນເນາະ. ແມ່ນແຫຼະ. ຖືວ່າເຮົາສາມາດສົ່ງໄດ້ຢູ່ໃສກໍເນາະ. ເອີ ຂໍແຕ່ຕົກລົງ ແຕ່ຕົກລົງຖືກກັນ. ຂໍແຕ່ຕົກລົງກັນໄດ້ເນາະ. ເອີ ສົ່ງໃຫ້ກໍ ສາມາດສົ່ງໄດ້. ເອີ ໂອ້ ເຄີຍໄປສົ່ງບໍ່ຢູ່ຕ່າງປະເທດບໍ່? ບໍ່ ບໍ່. ຍັງບໍ່ເຄີຍເນາະ. ບໍ່ ແຕ່ວ່າຖ້າມີລູກຄ້າສັ່ງກໍຊິສົ່ງໄດ້ຢູ່ດອກເນາະ. ເອີ ລາຄາລົມກັນໄດ້. ອັນນີ້ ເອົ້າ ແຕ່ວ່າມີແຕ່ແຖວໃຕ້ ແຖວ ໂດຍ ເຮົາເອງນີ້ແຫຼະ. ໂອ້ ໄປເບິດ ຕະປອກຕະປື ໂດຍ ເອົາຕະປອກເອົາຕະປື ສາລະວັນໄປເບິດນະ. ຄືວ່າແຫຼະເນາະ ທົ່ວປະເທດ ທົ່ວປະເທດລາວມີແຕ່ບ່ອນດຽວນີ້ເນາະ ຜະລິດ ເອີ ບ່ອນດຽວ ພະຫີນນີ້. ເອີ ພະຫີນແທ້ ເອົາຢູ່ໃສຫີນນີ້ພໍ່? ຫີນເອົາຢູ່ແຖວຫົວໄຮ່ໄປນາເຂົາວ່າ. ໂອ້ ເພາະວ່າແຖວນີ້ຫີນຟູຫຼາຍເນາະ. ຫີນຟູ ສັງເກດເຫັນຢູ່ໜ້າບ້ານຂອງພໍ່ນັ້ນກໍຍັງເຫັນຫີນຟູເລີຍ. ເອີ ແຕ່ວ່າຫົວໄຮ່ໄປນານີ້ຫຼາຍເນາະ. ຫຼາຍຢູ່. ສັງເກດຢູ່ພູສະເລົາມີແຕ່ຫີນ. ເອີ ອໍ ແຕ່ວ່າກໍໄດ້ຊື້ນຳເຂົາເຈົ້າຢູ່ແລ້ວ. ຊື້ບໍ່? ຊື້. ອໍ ເຂົາຂາຍແບບໃດນັ້ນ? ຂາຍແບບວ່າຊື້ມາໜຶ່ງເຂົາຂາຍເປັນລົດ. ໂອ້ ຂາຍເປັນລົດ ໄລ່ເປັນລົດເນາະ. ລົດໜຶ່ງຫຼາຍປານໃດພໍ່? ລົດໜຶ່ງ 2 ລ້ານ 5. ລົດໜຶ່ງ 2 ລ້ານ 5 ເນາະ. ມັນກໍໄດ້ຫ້າຫົກກ້ອນ. ໂດຍ ແຕ່ວ່າເຂົາເອົາມາສົ່ງເອງ ຈົກຂຶ້ນເອງ. ໂອ້ ສົ່ງເອງ. ໂດຍ ໂດຍ ເຮົາຂໍອະນຸຍາດຖາມ ອີພໍ່ໄປຮຽນຢູ່ໃສ ເລື່ອງສີໄມ້ລາຍມືນີ້? ນີ້ແຫຼະ. ຮຽນເອງກັບບ້ານ? ແຕ່ວ່າທຳອິດກໍມີຄົນມາເຮັດ ແຕ່ກໍເປັນລູກນ້ອງເຂົາ. ອໍ ໄປເປັນລູກນ້ອງເຂົາກ່ອນ ເລີ່ມແລກເນາະ. ແມ່ນແຫຼະ. ໂອ້ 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 ມັນກໍຈັກມາ ມາ ກໍໄດ້ອອກເອງ. ເຮົາຢູ່ກັບມັນຕະຫຼອດເນາະ ເຮົາຢູ່ກັບສິ່ງນີ້ຕະຫຼອດ. ແມ່ນແຫຼະ. ຈັກປີພໍ່ຊຳນານ? ໂອ້ຍ ຫຼັງຈາກເລີ່ມເຮັດຈົນຮອດມື້ຊຳນານ? ໂດຍ 2 ປີ 3 ປີ 2-3 ປີເນາະ ຈັ່ງໄດ້ຊຳນານ. ຈັ່ງໄດ້ຊຳນານເຮັດເອງ. ໂອ້ ໂດຍ ໂດຍ ບໍ່ແມ່ນງ່າຍໆເດ້ ໄປສະຫຼັບ ມັນຍາກ ນະ ແກະອັນນີ້ນີ້. ແຕ່ຖ້າຜູ້ບໍ່ມັກກັບມັນນະກໍບໍ່ໄດ້. ຜູ້ບໍ່ມັກກໍບໍ່ໄດ້ອີກເນາະ. ແມ່ນ ຕ້ອງໃຈມັກໃຈຮັກ ໃຈມັກ ໃນງານນີ້ ໃນງານນີ້ເຮົາກໍຈະເຮັດໄດ້. ໂດຍ ຜູ້ຈະມັກເຮັດເທົ່າໃດປີກໍແມ່ນບໍ່ໄດ້ ເນາະ. ແມ່ນແຫຼະ. ແຕ່ເຮົາມັກແນວ ມັກເຮັດ ແຕ່ຫຍັງເບິ່ງໄປ ສຶກສາໄປນຳຕົວເອງແດ່. ໂດຍ ໝູ່ແດ່. ວິທີແກະ ວິທີຫຍັງເນາະ. ເຮັດແບບນັ້ນແບບນັ້ນ. ໂດຍ ບາດນີ້ເຂົາມາສັ່ງ ບາດນີ້ເຮົາເຮັດໄດ້ ທີ່ເຂົາມາສັ່ງແບບວ່າຂ້ອຍຢາກໄດ້ແບບນີ້ເດີ. ໂດຍ ແບບນັ້ນເດີ ເຮັດໃຫ້. ໂອ້ ແບບນີ້ຮູບເດີ ເຂົາຈະຖ່າຍມາບໍ່ໄດ້. ຕາມລູກຄ້າສັ່ງ. ຕາມເພິ່ນສັ່ງ. ເພິ່ນສັ່ງແບບໃດ ເອົາຮູບມາໃຫ້ເບິ່ງ ເອົາແບບມາໃຫ້ເບິ່ງ. ແມ່ນ ຖືວ່າສາມາດເຮັດໄດ້ເນາະ. ແມ່ນແຫຼະ. ເຮົາເຮັດໄດ້ເຮັດໃຫ້ເພິ່ນ. ຂໍແຕ່ລາຄາຖືກກັນ ວ່າຊັ້ນຊະ. ແມ່ນແຫຼະ. ຕ່າງເອົາບຸນນຳກັນ. ເອີ ກໍວ່າແມ່ນເນາະ. ເອີ ເພາະງານນີ້ນ້ອຍນັກຈະເຫັນຄົນເຮັດນະ. ມັນເປັນງານທີ່ໜັກຫຼາຍພໍ່. ຕາມລູກສັງເກດ ໜັກອີ່ຫຼີ ເນາະ. ຄວັນນີ້ ຝຸ່ນນີ້ມັນເຂົ້າດັງເຂົ້າປາກເຮົາ. ເຂົ້າປາກເຂົ້າມາພໍແຮງແລ້ວ. ອັນຊັບສິນທາງປັນຍາລະອັນນີ້ນະ ບໍ່ມີໃຜຈະເຮັດໄດ້ງ່າຍໆໄດ້ ເພື່ອຊິສະຫຼັບ. ເຈົ້າຈິນຕະນາການບໍ່ຖືກ ມັນກໍບໍ່ງາມເນາະ. ມັນກໍບໍ່ງາມ ມັນກໍບໍ່ຕົງ. ເອີ ບໍ່ຕົງ ບໍ່ຄື ກໍບໍ່ເປັນຕາຊິເບິ່ງນະ. ອັນນີ້ເບິ່ງທຸກອົງ ວ້າ ພຸ້ນນະ ທຸກຄົນ ເຫຼືອມມາບໆ. ອົງນີ້ຖືວ່າລົງສີຮຽບຮ້ອຍແມ່ນບໍ່ ໃນລາຄານັ້ນ? ລົງສີ. ໂອ້ ຖືລາຄາຍ່ອມເຍົາເດ້ນີ້. ເອົາ ຕ່າງເອົາບຸນນຳກັນເນາະພໍ່ເນາະ. ແມ່ນໜຶ່ງມາກໍສັດທາເກົ່າມາສັ່ງ. ອໍ ສັດທາເກົ່າ. ເອີ ທາງຫຼາຍປີມາວ່າຈະໄດ້ເທົ່າເກົ່າ ໂອນກໍບໍ່ໄດ້ ແລ້ວກໍຄ່ອຍຂຶ້ນໄປເທື່ອໜ້ອຍວ່າຊັ້ນ. ໂດຍ ຄັນຜູ້ໃໝ່ມາສັ່ງເຮົາຍັງວ່າເຮົາກໍຂຶ້ນ. ອໍ ສັດທາເກົ່າມັນເຄີຍມາເອົາແຕ່ ສັດທາເກົ່າ ຫຼືວ່າລູກຄ້າເກົ່າ ເວົ້າພາສາຕະຫຼາດເນາະ. ແຕ່ລະປີເຂົາກໍເອົາແຕ່ລະປີເດ້. ໂອ້ ເອົາທຸກປີເນາະ. ເອີ ບັດນີ້ຢູ່ວັດພູສະເລົາຊະ ໂອ້ ຈັ່ງຫຼາຍເນາະ ບໍ່ແມ່ນຢູ່ບ້ານນີ້ແຫຼະເນາະ. ເອີ ຢູ່ບ້ານນີ້ແຫຼະ. ເອົາມາແຕ່ບ້ານນີ້ ຖານການຜະລິດ. ພາລໍພາຫຍັງກໍເອົາແຕ່ນີ້ແຫຼະໄປ. ໂອ້ ພູສະເລົາ ພາຫີນກັນນີ້ ໂດຍ ໄປເບິດ. ໂດຍ. ອັນນີ້ 3 ໂມງກໍຂຶ້ນພູສະເລົານະ. ໂອ້ ນີ້ ນີ້ບໍ່ ຕຽມຂຶ້ນພູສະເລົານີ້ເນາະ. ແຫຼະ ກັນນີ້ເດ້. ໂອ້ ນີ້ເນາະ. 3 ໂມງນີ້ອົງໜຶ່ງ. ໂດຍ. ຂຶ້ນພູສະເລົາ. ໂອ້ ຍັງບໍ່ໄດ້ພໍ້ເນາະ ວັດພູສະເລົາເນາະ. ເພິ່ນຊິເອົາຂຶ້ນຫັ້ນ ຍັງຂຶ້ນໄປຕິກໆ ແຕ່ວ່າສັດທາເພິ່ນຊິເອົາຂຶ້ນຫັ້ນ. ສັດທາຜູ້ເພິ່ນບູຊາ. ໂດຍ ແລະອັນຢູ່ວັດອັນໃຫຍ່ຈອມເພັດນີ້ ອົງໃຫຍ່ຫັ້ນ ອັນນ່າເທປູນນຳບໍ່ ຫຼືວ່າ? ປູນ ປູນ. ກໍກັບປູນ. ໂດຍ ຄວາມສູງເທົ່າໃດຢູ່ວັດໃຫຍ່ນີ້ ຈອມເພັດນີ້? 50 ແມັດ. 50 ແມັດເນາະ. ໜ້າຕັກປະມານ ມັນ 30 ຫຼືເທົ່າໃດດອກ ແພງກວ່າ ລູກວ່າໜ້າຈະປະມານ 40 ແມັດ ໜ້າຕັກນີ້ກວ້າງແຮງເລີຍເນາະ. ໂດຍ ໂດຍ ຂອບໃຈພໍ່ ໃຫ້ໄດ້ບຸນຫຼາຍໆເດີ ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ. ກໍເຮັດໄປຊີ້ແຫຼະ. ໂດຍ ໃຫ້ໄດ້ສັດທາຫຼາຍໆ ມາສັ່ງນຳ ຈະເລີນຮຸ່ງເຮືອງ. ໂດຍ ໂດຍ ເອົາ ລູກກະທີ່ມານຳສະເໜີພາບວິດີໂອນີ້ ກໍຂໍໃຫ້ຈະເລີນນຳກັນ ລ່ຳລວຍ ລ່ຳລວຍໝົດສູ່ຜູ້ສູ່ຄົນເດີ ຜູ້ທີ່ເຂົ້າມາເບິ່ງວິດີໂອນີ້. ອ້າວ ໂອເຄ ໃຜຢາກໄດ້ພະ ຖືວ່າມາຫາໃນໝູ່ບ້ານນີ້ເນາະ. ເອີ ໂດຍ ໂດຍ ຊື່ພໍ່ຫຍັງ? ພໍ່ພຽງ. ພໍ່ພຽງເນາະ. ໂດຍ ໂອເຄ ໂອເຄ ໝູ່ບ້ານດຽວທົ່ວປະເທດລາວທີ່ຜະລິດພະຫີນແກະສະຫຼັກ. ບ່ອນອື່ນກໍມີແຕ່ພະປູນ. ພະປູນ. ໂດຍ ໂດຍ ປັ້ນເອົາ ພະປູນພະທອງໄປແບບນັ້ນ. ໂດຍ ແຕ່ມັນດຽວນີ້ກໍມີຫີນ. ໂດຍ ຂອບໃຈພໍ່ເດີ ຂອບໃຈຫຼາຍໆ. ໂດຍ ໂດຍ ຢູ່ດີມີແຮງ. ກຳລັງເລີ່ມ. ເອົາ ດຽວໄປເບິ່ງຂ້າງໃນວັດ ຂ້າງໃນວັດທຸກຄົນເອີຍ ວ່າເປັນຈັ່ງໃດ. ສຳເລັດແລ້ວນີ້. ນີ້ ອົງນີ້ຖືວ່າໂຊໄວ້ກ່ອນນີ້. ຖ້າມີລູກຄ້າມາສັ່ງຈັ່ງແປງບາດນີ້ ຈັ່ງແປງເປັນຊົງນັ້ນຊົງນີ້ ເປັນປາງນັ້ນປາງນີ້. ໃກ້ແລ້ວ ໃກ້ແລ້ວງານນີ້ ໃກ້ຊິສຳເລັດແລ້ວເນາະພໍ່ເນາະ. ໂອ້ ຢູ່ນີ້ເນາະ ນີ້ ເພິ່ນມີຮ້ານຂ້າງໃນເດ້ພໍ່ນີ້ ຮ້ານໂພເທດ ໂພເທດ. ໂອ້ ນີ້ເດ້ ນີ້ປ້າຍເບີໂທຫຍັງຕ່າງໆ ສຳເລັດ. ມີຂາຍເຄື່ອງນຳ. ໂດຍ ສະບາຍດີແມ່ເດີ. ໂດຍ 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 ຂໍອະນຸຍາດເບິ່ງພະ. ໂດຍ ໂດຍ ສຳເລັດແລ້ວນີ້ເນາະ. ໂອ້ ໂດຍ ໂດຍ ອົງນີ້ລາຄາເທົ່າໃດອົງນີ້? ອົງໃດເນາະ? ໂດຍ ອົງ ເຂົາເອີ້ນວ່າອົງຫຍັງວະນີ້? ແມ່ນ ເອີ້ນອົງແບບ ອົງທຸດົງບໍ່ນີ້? ບໍ່ ພະ ຄືພະວັນທິດ ພະປາງວັນທິດເນາະ. ແມ່ນ. ອັນນີ້ມູນຄ່າເທົ່າໃດແມ່ນີ້? ອັນນັ້ນ 800,000 ກີບ. 800,000 800,000 ກວ່າເນາະ. ໂອ້ 800,000 800,000 ກີບ 800,000 ຖ້ວນ. ແມ່ນ. ໂອ້ ນີ້ເປັນພະ ເປັນພະສະມາທິ ອົງສະມາທິ ປາງສະມາທິນີ້ເນາະ. ແມ່ນ. ອົງນີ້ຖືວ່າບໍ່ໄດ້ລົງສີແບບນີ້ລະ ບໍ່ ມູນຄ່າເທົ່າໃດນີ້? ເພິ່ນມັກແບບນີ້. ໂອ້ ເຂົາສັ່ງແລ້ວນີ້ເນາະ ລູກຄ້າສັ່ງແລ້ວ. ບໍ່ ມີແຕ່ເຮັດໄວ້ຊື່ໆ ຄັນວ່າເພິ່ນຕ້ອງການ ເພິ່ນມັກ ເຮົາກໍລົງສີໃຫ້. ອັນນີ້ຖືວ່າມີສັດທາໃດທີ່ວ່າມັກແບບນີ້ກໍເອົາໄປເລີຍເນາະ. ແມ່ນ. ມີສັດທາໃດຕ້ອງການລົງສີມາສັ່ງກໍຈະລົງໃຫ້. ແມ່ນ ລົງໃຫ້. ໂອ້ ມູນຄ່າເທົ່າໃດ? ລາຄາດຽວ ອົງນີ້ລາຄາດຽວເນາະ. ແມ່ນ. 1,000 ກວ່າບາດໄທ. ແມ່ນ. 1,200 ບາດ. 2 1,200 1,300 ກັນ ແມ່ນ 1,300 1,300 ບາດ. ໂອ້ ໂດຍ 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 ຖືວ່າ ບ້ານຢູ່ທາງໃດລົງມາເອົາ? ລູກຢູ່ສະຫວັນພຸ້ນໃດແມ່. ໂອ້ ໂອ້ ແຕ່ວ່າມາເກັບກຳເອົາພາບວິດີໂອນີ້ແຫຼະ. ໂດຍ. ແມ່ກຳລັງເຮັດຫຍັງຢູ່ຫັ້ນ? ອຸ້ຍ ອັນນັ້ນເຮັດຝາຍຜູກຄໍລົດໃຫ້ອາຈານຢູ່ວັດໃຫ້ວັນນີ້. ໂອ້ ຖືວ່າເຮັດແລ້ວ ແລ້ວກໍສົ່ງເຂົ້າວັດເນາະ. ແມ່ນ ອົງນ້ອຍຫັ້ນກໍມີໃຫ້ ໂດຍ ອົງນ້ອຍໆ ອົງນ້ອຍສຸດນີ້ແມ່ນບໍ່? ແມ່ນ. ເອີ ອົງຫຍັງນີ້ ປາງຫຍັງນີ້? ພະວັນພະຫັດຄືກັນ ພະວັນພະຫັດ. ແມ່ນ. ໂອ້ ພະວັນເກີດ. ອົງນີ້ລາຄາເທົ່າໃດນີ້ແມ່? 500,000 ກີບ. 500,000 ກີບເນາະ. ແມ່ນ. ໂອ້ ຫຼືວ່າອົງນ້ອຍໆນີ້ກໍຄືຊິເຮັດຍາກຄືກັນເນາະ. ຍາກ ຍາກ ເພາະຢ້ານແຕກເນາະ. ຄັນເຮົາບໍ່ພະຍາຍາມອີ່ຫຼີ ຄັນເຮົາວ່າເຮົາຊິມາບູຊາອີ່ຫຍັງ ໂດຍ ເປັນພະວັນເກີດໄປສົມໂພດ ແລະ ບູຊາ ຕັ້ງທຽນຂັນຫ້າໃສ່ຫົວບ່ອນນອນເຮົາ. ສ່ວນຫຼາຍຄັນເຮົາບໍ່ໂຊກອີ່ຫຼີເຮົາບໍ່ໄດ້ ພະນ້ອຍ ເຂົາເຈົ້າ ເຈົ້າກໍເລາະມານີ້ ເຈົ້າບໍ່ໄດ້ມີ ຈະແຕກກ່ອນບໍ່ ເວລາເຮັດເນາະ? ແມ່ນວ່າພະໄພຫີນເຮົາແມ່ນວ່າສັກສິດທີ່ສຸດ ອຶດສັງມາຢູ່ເທິງພະປູນ. ໂອ້. ສ່ວນຫຼາຍເຂົາມາຖາມວ່າໄພຫີນບໍ່? ຫີນ 100%. ໂດຍ. ແມ່ນ ຄວາມນ້ຳໜັກຂອງເພິ່ນ ເຈົ້າກໍ ໂດຍ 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 ເຈົ້າກໍຍໍເບິ່ງ. ແມ່ນແທ້ ຢູ່ແຖວນີ້ບໍ່ມີດອກພະແນວອື່ນ ມີແຕ່ພະຫີນໝົດແຫຼະນີ້. ແມ່ນ ພະຫີນ. ເບິ່ງກໍຮູ້ແຫຼະ. ແມ່ນ. ໂອ້ ອົງນ້ອຍຖືວ່າເຮັດຍາກເນາະ. ແມ່ນ. ສ່ວນຫຼາຍແຕກແມ່ນບໍ່? ສ່ວນຫຼາຍເຂົາບໍ່ຢາກເຮັດວ່າຊັ້ນຊະ. ຈະເຮັດຍາກ ຢາກເຮັດມັນເຮັດຍາກ ເຮັດຍາກ ແລ້ວກໍລາຄານ້ອຍນະ ເຂົາບໍ່ຢາກເຮັດ. ແມ່ນ. ກະເທີນເນາະ. ແມ່ນ. ສັບໄປສັບມາກໍແຕກຊ້ຳ ເສຍເວລາເນາະ. ເສຍເວລາ. ໂດຍ ໂດຍ. ບັດກາງຄືນເຮັດຈັ່ງໃດ ປະຢູ່ນີ້ເລີຍບໍ່? ປະຢູ່ນີ້ເລີຍ. ອໍ ບໍ່ມີໃຜຊິຢາກລັກດອກເນາະ. ເອົາກໍເຂົາເນາະ ເຂົາບໍ່ມີໃຜເອົາດອກ. ຄືເຈົ້າວ່າຈັ່ງຊີ້ນີ້ ບໍ່ເຫັນນັ້ນ. ໂດຍ. ເຈົ້າຂອງ ເຈົ້າກໍຊິກ້າບໍ່ຈູບເມືອ ເຈົ້າບໍ່ໄດ້ກ້າໃດ. ໄປເອົາກໍກ້າເອົາກ້າບາບແຫຼະເນາະ. ໂອ້ຍ ແມ່ນ ເຈົ້າບໍ່ເຫັນເນາະ ແຕ່ວ່າຜູ້ ໂດຍ ເທິງພຸ້ນເດ້. ແມ່ນລະ. ກ້າເອົາກ້າບາບກິນຫົວລະ. ຂ້ອຍຢາກໄດ້ອົງນີ້ນະ ແມ່ມີສັດທານີ້ ໃຫ້ ໂດຍ ຂ້ານ້ອຍຢູ່ບູຊາເອົານີ້ ເຮົາບໍ່ໄດ້ວ່າຊື້ວ່າຂາຍດອກ ມີແຕ່ ໂດຍ ບູຊາເອົາເທົ່າໃດ ຄຳບໍ່ດູດໃຫ້ສ່ຳນັ້ນສ່ຳນີ້ ເຮົາກໍພໍໃຈ ກໍຈັ່ງໄດ້ ໂດຍ ຈູບເມືອ. ໂດຍ. ເຮົາຊິໄປບໍ່ມີສັດທາ ບໍ່ມີ. ອັນນີ້ຖືວ່າແມ່ຜະລິດເອງບໍ່ນີ້? ບໍ່ ພະນີ້ ຈຳນວນນີ້? ບໍ່ ມີລູກຊາຍ. ມີລູກຊາຍເປັນຜູ້ຜະລິດເນາະ. ແມ່ນ. ໂອ້ ກວດຜູ້ແກະສະຫຼັກ. ໂອ້. ແທ່ນອັນນີ້ກໍຍັງແກະເອງນີ້. ແທ່ນຫີນເພິ່ນ ແມ່ນ. ໂດຍ ໂດຍ. ໂອ້ ສຸດຍອດ. ເລີ່ມເຮັດງານນີ້ມານີ້ ອາຊີບນີ້ມາດົນປານໃດແມ່? ໂອ້ຍ ດົນເຕີບໄດ້ ຈົນພໍ່ເພິ່ນເສຍ. ໂອ້ ຫຼາຍສິບປີ. ຫຼາຍໄດ້ ເສຍໄດ້ 3 ປີລະ. ໂອ້ ຢູ່ກັບລູກ. ດຽວນີ້ຍັງແຕ່ແມ່ກັບລູກເນາະ. ແມ່ນ. ລູກຊາຍ ຜູ້ຍິງບໍ່ມີ ມີແຕ່ລູກຊາຍເບິດ. ໂດຍ. ອໍ ແມ່ຂາຍຫຍັງນຳຫັ້ນ? ໂອ້ຍ. ຂາຍນ້ຳອ້ອຍບໍ່? ແມ່ນ ນ້ຳອ້ອຍ. ມາເຮັດໃຫ້ລູກແດ່ ຈັກຈອກ ອຸດໜູນ. ໂອ້ ຂາຍຂະໜົມຍັງນຳເນາະ. ແມ່ນ. ໂດຍ ມີຄົບເນາະ. ໂອ້ຍ ບໍ່ຄົບດອກ ນ້ອຍໆ ນ້ອຍໆ. ອາຫານເບື້ອງຕົ້ນ ນ້ອຍໆ. ມີໄຂ່ ນ້ຳ ຂະໜົມ. ເດັກນ້ອຍໃຫ້ກໍບໍ່ຄ່ານະ ເອົາຂະໜົມໃຫ້ໂລດ. ນັ່ງຂາຍເຂົ້າ ນັ່ງ. ໂດຍ ໂດຍ ໂດຍ. ໂອ້ ທຸກຄົນ ຄັກຫຼາຍດອກ. ນີ້ຮ້ານຂອງເພິ່ນກໍແຄມທາງເລີຍ ເຮົາເລາະມາກໍເຫັນໂລດຢູ່ນີ້ນະ. ໝູ່ບ້ານນີ້ເປັນໝູ່ບ້ານດຽວ ຄືມາຜູ້ດຽວ ທົ່ວປະເທດລາວ. ຄືມາຜູ້ດຽວ? ມາຜູ້ດຽວແຫຼະແມ່. ໄປຫຼາຍຄົນກະຍາກ ມັນຍາກ ເຈົ້າໜ້ອຍຊ້ານຳຜູ້ນັ້ນ ຊ້ານຳຜູ້ນີ້ໃນການເດີນທາງ. ຢາກລອງປະສົບການຜູ້ດຽວນະ. ຄັ້ງແລກໃນຊີວິດແຫຼະ ເດີນທາງຜູ້ດຽວໄກໄດ໋ແມ່. ຮຽນຈົບສູງແລ້ວເນາະ. ກະບໍ່ສູງດອກແມ່ເອີຍ ຮຽນຕ່ຳໆນີ້ແຫຼະ. ອາຊີບທີ່ທຳໄມ້ຕອກແຕກຢູ່ດອກ ຮ້ອງເພງ. ຮຽນຈົບແຄ່ຕ່ຳໆເນາະ ກໍຮ້ອງເພງ. ອາຍຸໄດ້ເທົ່າໃດລະ? ໂອ້ 38 ປາຍແລ້ວເດ້ແມ່ເດ້. 38. ໂດຍ 38 ປາຍແລ້ວ. ແມ່ນບໍ່ວະ? ປາຍ ລູກເກີດເດືອນ 3 ເດ້ ດຽວນີ້ກໍເດືອນ 5 35 38 2 ເດືອນລະ. ຄືຍັງໂດດແທ້ ຄືຍັງປະມານ 24 25. ໂອ້ ຂອບໃຈແມ່ຫຼາຍໆ. ໂອ້ຍ ເບິ່ງຫັ້ນນະ. ລູກຄົນນານເຖົ້າ. ເອີ ແມ່ນແຫຼະ. ນານເຖົ້າໜ້ອຍໜຶ່ງ. ເອົາໄປເບິ່ງມັນໄດ້ ເຂົາຊິວ່າຈະ ໂດຍ ໂອ້ຍ ແມ່ນລໍຂາຍນ້ຳອ້ອຍບໍ່ແມ່? ເວົ້າຄວາມຈິງ ເວົ້າຄວາມຈິງ. ໂດຍ ໂດຍ ຂອບໃຈແມ່ຫຼາຍໆ. ງ່າຍເນາະ ຍັດຊະນີ້ມັນກໍອອກກີກໆແລ້ວນີ້. ພໍໄດ້ຂາຍຢູ່ເນາະແມ່ເນາະ. ເອີ ພໍໄດ້ນັ່ງໄປຈັ່ງຊັ້ນແຫຼະ ຫຼາຍບໍ່ມີວຽກເນາະ ຈັກຊິເຮັດຈັ່ງໃດ. ໂດຍ. ໃຫ້ລູກໄປໂຮງຮຽນນຳແດ່. ໂດຍ. ໃຫ້ລູກຮຽນ. ໂດຍ. ຮຽນ ມ.7 ຜູ້ໜຶ່ງ. ອໍ. ຜູ້ໜຶ່ງ ອາ ສອງຄົນລະ. ຈັກຄົນລູກແມ່? ຫ້າຄົນ. ຫ້າຄົນເນາະ. ແມ່ນ. ໂອ້ ຫຼາຍເນາະ. ຫຼານທີ່ ມ.2 ຢູ່ ທຸກຫັ້ນແຫຼະ. ອໍ ລຳບາກແດ່ຫຼານເອີຍ ຫາລ້ຽງລູກໄປ. ເຮົາບໍ່ໄດ້ຫາລ້ຽງເຂົາ ເຂົາໄດ້ລ້ຽງເຮົາບັດນີ້ ອາຍຸແກ່ລະ. ຍັງຢູ່ນຳແມ່ນີ້ຈັກຄົນ? ຍັງຢູ່ເຮືອນນີ້? ຍັງຢູ່ນຳແມ່ນີ້ສາມ ຮຽນ ສາມເນາະ. ໂອ້ ຍັງຮຽນເນາະ ຍັງຮຽນໝົດ. ແມ່ນ. ບັນຍາກາດລົມພັດວອຍໆ ບັນຍາກາດກາງໝູ່ບ້ານ. ດຽວຈະພາເຂົ້າໄປເບິ່ງບັນຍາກາດພາຍໃນວັດວ່າເປັນຈັ່ງໃດ. 7 ປີບໍ່ໄດ້ມາເສັ້ນທາງນີ້ ສະຖານທີ່ແຫ່ງນີ້ ທຸກຄົນເອີຍ. ຈອມເພັດ ວັດປ່າຈອມເພັດ. ຈອດລົດຈັກ ອັນນີ້ທາງໄວ້ ພາທຸກຄົນຂີ່ເລາະເບິ່ງກ່ອນ. ໂອ້ ຕົບແຕ່ງທາງຄັກອະເລີຍ ງາມເລີຍ. ເຮັດທາງອ້ອມວັດບໍ່ເນາະ? ຂີ່ເລາະເບິ່ງກ່ອນ. ນະມັດສະການເດີອາຈານເດີ. ໂອ້ ແຖວນີ້ຊິເປັນອັນນັ້ນກະທ່ອມ ບ່ອນກະທ່ອມ ບ່ອນພະສົງເພິ່ນນັ່ງສະມາທິ ເພິ່ນຈຳສິນເດ້ນີ້. ໂອ້ ໂອ້ ທາງອ້ອມວັດ ມີທາງອ້ອມວັດ. ຢູ່ນີ້ມີກຸຕິຫຼັງໃຫຍ່ອີກຢູ່ນີ້ ຈະເລີນຂະໜາດ ສັດທາໃຫຍ່ ສັດທາກວ້າງ. ໂອ້ ປາໂທ້ ຢູ່ນີ້ຫຼາຍແທ້. ເພິ່ນເອົາມາຖວາຍໄວ້ຢູ່ນີ້ເນາະ ພະ ທັນໄດ້ສຳເລັດເດ້ ສະຖານທີ່ບ່ອນວ່າງທັນໄດ້ສຳເລັດ. ນະມັດສະການເດີ. ໂອ້ ໂທ້ ກຸຕິຫຼັງງາມ. ຫີນຫຼາຍອີ່ຫຼີແຖວນີ້ ມີແຕ່ຫີນກັບຫີນ. ໂອ້ ຫີນຫຼາຍຄັກເລີຍ. ໂອ້ ເພິ່ນລ້ຽງປາຄາບນຳເນາະ ປາເງິນປາທອງ ປາຄາບ. ນົກຍູງ ວ້າວ ສວຍ. ນົກຍູງຂາວ ນົກຍູງສີມົນ ຫຼາຍໂຕເຕີບ. ໂອ້ ຢູ່ທາງແຈພຸ້ນກໍມີ. ມີຮອດຊ້າງເດ້ພີ່ນ້ອງຢູ່ນີ້ນະ. ໂອ້ ກັບບ່າວລັດບໍ່ໄດ້ເລາະມານີ້ກໍບໍ່ຮູ້ວ່າມີຊ້າງຢູ່ນີ້. ຫຼາຍປີແລ້ວບໍ່ເພິ່ນເອົາມານີ້ນະ? ແມ່ນ. ໝາກໍມີແຕ່ວ່າ ໂອ້ ຈັກໂຕຊ້າງຢູ່ນີ້ນະ? ຈັກເຊືອກ? ສາມເຊືອກ. ໂອ້ ມີແຕ່ຫີນແຖວຫຼັງນີ້ເນາະ. ໂອ້ ຫີນຫຼາຍອີ່ຫຼີນີ້. ສະເພາະເພິ່ນຈະຜະລິດພະເນາະ ຢູ່ນີ້ນະ ແກະສະຫຼັກພະ. ຫີນຫຼາຍອີ່ຫຼີແຖວລຸ່ມນີ້. ໂອ້ ໂຕ ອາຈານບໍ່ເປັນຜູ້ລ້ຽງນີ້ນະ ຊ້າງນີ້ນະ? ບໍ່ຮູ້ຄືກັນເດ້. ເຂົາເຈົ້າມາແຕ່ບ້ານໃດນີ້ນະ? ມາແຕ່ປາກຊ່ອງ. ໂອ້ ມາແຕ່ປາກຊ່ອງ ແດນໜາວເພິ່ນນະ. ນະມັດສະການເດີອາດຕະມາ ນະມັດສະການອາຈານ. ເບິ່ງໃກ້ໄດ້ບໍ່ອາຈານ? ໄດ້ຢູ່ເນາະ. ອໍ ໂທ້ ເຊືອກໃຫຍ່ເລີຍ. ໂອ້ ຄັນຮູ້ນັ້ນເຮົາກໍຊື້ກ້ວຍ ຊື້ກ້ວຍມາໃຫ້ເພິ່ນເນາະ ຈັກສາມຫວີ ຜູ້ລະຫວີ. ເຊືອກໃຫຍ່. ຊ້າງ ເປີດຊ້າງເຜືອກມື້ນີ້. ປ້າ ຍົນ ໃກ້ສະໜາມບິນເດ້ ຢູ່ແຖວນີ້ນະ. ພະອາຈານເພິ່ນລ້ຽງ. ໂອ້ ວັດນີ້ສັດທາບໍ່ໄດ້ທຳມະດາເດ້ພີ່ນ້ອງເອີຍ. ຈັບມືແຕະແດ່. ໃກ້ໄດ້ຢູ່ຊັ້ນນະ. ກິນເຟືອງ. ໄດ້ບໍ່? ຈັບມືໄດ້ບໍ່? ຂໍຈັບມືແດ່. ຈັບມືໄດ້ຢູ່. ອົງນີ້ໄດ້ບໍ່? ຂໍຈັບມືແດ່. ໂດຍ. ເອົາໄປກ່ອນທຸກຄົນ ສຽວໆ. ຂອບໃຈເດີອາຈານເດີ. ອາຈານເພິ່ນລ້ຽງໃຫ້ນ້ຳ. ຈອດລົດແຖວນີ້ລະ ເຮົາກະ ຕອນນີ້ຂ້ອຍຢູ່ໜ້າວັດ ຫຼືວ່າໜ້າພະທາດເນາະ ໜ້າພະພຸດທະຮູບອົງໃຫຍ່. ດຽວເຂົ້າໄປເບິ່ງ ຂາຍດອກໄມ້ນຳເນາະ. ເອົາ ເພິ່ນບໍ່ໄດ້ຂາຍອັນນັ້ນບໍ່? ທູບທຽນຢູ່ແຖວນີ້ນະ. ຂາຍດີໆ ຢູ່ໃນບໍ່? ເດ້ ຢູ່ຕູບຍາງເຮົານີ້. ໂດຍ ຂອບໃຈ. ບູຊາເອົາໂລດ ເພິ່ນຍັງ ເພິ່ນວາງໄວ້ ບູຊາເອົາໂລດ. ຄົນມາຫຼາຍໆເດ້. ເບິ່ງຜ່ານກ້ອງຈະຄືນ້ອຍ ແຕ່ຕົວຈິງ ໂອ້ ສູງ 45 ແມັດພຸ້ນນະ. ໜ້າຕັກກະ 40 ປະມານນັ້ນ ປະມານ 40 ແມັດ. ໃສບ່ອນເພິ່ນບູຊາທູບທຽນ? ອັນນີ້ບູຊາ. ອໍ ຢູ່ນັ້ນ. ໂອ້ ແດດແຮງບັດນີ້. ບູຊາຂັ້ນຕ່ຳເທົ່າໃດແມ່? ແລ້ວແຕ່ສັດທາເຮົາ. ແລ້ວແຕ່ສັດທາ. 20,000 ກີບ. ກັບໄຟເນາະ ມາທຸກມື້ເນາະ ໜ່ວຍບໍລິການຮູບພາບ. ແມ່ນ ເພິ່ນມາທຸກມື້. ອໍ ມາຖ່າຍຮູບນຳເພິ່ນເດີ ຮູບທີ່ລະນຶກ. ມັນຊິຜ່າບໍ່? ຫື? ຜ່າຂຶ້ນ. ອໍ ເພິ່ນຊິໃສ່ຜ້າ ອັນ ເອົາຜ້າຂຶ້ນເນາະ. ແມ່ນ. ໂອ້ ເດືອນ 6 ເດ້. ອໍ ເອົາພະຢູ່ໃສຊັ້ນນະ? ນີ້ເດ້ ພະນີ້ເດ້ ເອົາລົງ. ທ່ານດຽວຂຶ້ນຢູ່. ຍັງບໍ່ໄດ້ຂຶ້ນເດ້. ອໍ ຂຶ້ນເດືອນ 6. ໂດຍ ຂອບໃຈຫຼາຍໆ. ເອົາເລີຍ ເອົາລົງແຕ່ສົງການພຸ້ນນະ. ໂດຍ. ເອົ້າ ແນວນັ້ນເນາະ ຢູ່ແຖວນີ້ນະ. ເດືອນ 6 ເພິ່ນຈະເອົາຂຶ້ນເທື່ອດຽວ. ແຖວບ້ານລູກ ເອົາລົງໄດ້ສາມມື້ ມື້ທີສີ່ເອົາຂຶ້ນໂລດແຫຼະ ຕອນເຊົ້າ. ຕອນເຊົ້າມື້ທີສີ່. ໂອ້ ມັນຖືກດັບນະ ຂຶ້ນບໍ່ໄດ້. ມື້ນັ້ນເປັນມື້ເດືອນດັບ ລາວບໍ່ໄດ້ຂຶ້ນເລີຍເນາະ. ແມ່ນ. ມັນຕ້ອງລໍເດືອນຂຶ້ນ. ອໍ ເຮັດໃໝ່. ໂດຍ ໂດຍ ນີ້ເດ້ ພະນີ້ເນາະ ເອົາລົງແຕ່ຕອນສົງການ. ກ່ອນຈະເຂົ້າໄປບູຊາພະ ເຮົາຕ້ອງປົດເກີບກ່ອນ ພີ່ນ້ອງເອີຍ. ຈັກແມ່ນພະທາດອັດຖິຂອງຜູ້ໃດນີ້? ຄືຊິແມ່ນຂອງພະອາຈານເຈົ້າທີ່ການວັດທຳອິດຕິ ຕາເບິ່ງ ຊິປະມານນັ້ນເນາະ. ໂອ້ ທາງນີ້ກຳລັງສ້າງ ຄ້າຍໆກັບຢູ່ພະທາດອີ່ງຮັ່ງກັບພະທາດຫຼວງວຽງຈັນນັ້ນແຫຼະເດ້. ອັນນັ້ນເຂົາເອີ້ນວ່າມີຫຍັງ ສາລາບໍ່ຫຍັງ ກຳລັງສ້າງຕິກໆເລີຍ. ຢູ່ບ່ອນນີ້ ຈັກອີ່ຫຍັງອັນນີ້ ເປັນໂພນຂຶ້ນ ສັນຍະລັກພະພຸດທະເຈົ້າ ຮູບປັ້ນສະຖິດໄວ້ຢູ່ເທິງຫັ້ນ ພະພຸດທະເຈົ້າ. ແດດເນາະ. ເຈົ້າ ແດດ. ຈັກກີ່ຮ້ອຍອົງຢູ່ນີ້ ຈັກກີ່ຮ້ອຍອົງ ຈັກກີ່ຮ້ອຍຮູບ. ພໍປານຢູ່ວັດພູສະເຫຼົ້າ ອັນນີ້ກະຫຼາຍແຮງ. ຢູ່ນີ້ມີປະຕູເຂົ້າອີກໄດ໋ນີ້ ໃຜຢາກໃສ່ບາດໃສ່ຫຍັງ ນີ້ມີລະຄັງ ບ່ອນໄຫວ້ພະໄຫວ້ຫຍັງຢູ່ໃນນີ້ ມີບ່ອນໃສ່ບາດ ອັນນ່າ ບາດ 108 ນຳໄດ໋ຢູ່ໃນ. ບ່າວລັດມາຕອນ 7 ປີຂຶ້ນຫຼັງ ບ່ອນໄຫວ້ພະຢູ່ລຸ່ມນີ້ ຈະມາລ້ຽງຊ້າງນີ້ບໍ່? ອໍ ມາລ້ຽງຊ້າງ ໂດຍ. ລະຄັງໃຫຍ່. ຢູ່ໝ່ອງນີ້ບ່ອນອັນນັ້ນ ບ່ອນເຮັດພິທີກຳທາງສາສະໜາ ບ່ອນບະບ່ອນບົນຫຍັງຕ່າງໆແຫຼະ ທຳບຸນຢູ່ນີ້ລະ ຢູ່ສາລາຫໍແຈ້ງ. ນີ້ກຳລັງສ້າງຕິກໆ ແລ້ວກໍຄອຍຖືກເລກຫົກໂຕນະແມ່ ຊິມາຊ່ອຍສ້າງນີ້. ປາດໂທ້ ຂອງໃຫຍ່ ໃຫຍ່ພິລຶກ ໃຫຍ່ພິລຶກ. ໂອ້ ຈົນຈຸຄານເທິງເລີຍ ມີແຕ່ແນວໃຫຍ່ໆ ກອງກໍກອງໃຫຍ່ ໂອ້ ກອງໃຫຍ່ຈົນຈຸຄານເທິງເລີຍ ກອງນີ້ກະ ເສົານັ້ນກໍໂພດວ່າໃຫຍ່ ເບິ່ງ ຊິຄືບເບິ່ງ ສອງ ສີ່ ຫົກ ແປດ 80 ເຊັນ. ກັບອອກໄປບາດນີ້ ຊິພາທຸກຄົນໄປເລາະເບິ່ງຕະຫຼາດຫຼັກ 14 ເນາະ. ວິດີໂອນີ້ກໍຊິໄດ້ປະມານນີ້ເດີທຸກຄົນເດີ. ຝາກພີ່ນ້ອງທຸກຄົນທີ່ເຂົ້າມາຕິດຕາມຮັບຊົມຄລິບນີ້ ວິດີໂອນີ້ ກົດໄລ ກົດແຊ ກົດຕິດຕາມ ກົດຄອມເມັນ ເພື່ອເປັນກຳລັງໃຈໃຫ້ຂ້ອຍໄດ້ເຮັດຄລິບໃນຄັ້ງຖັດໄປເນາະ. ສຳລັບວິດີໂອນີ້ ຂໍກ່າວຄຳວ່າສະບາຍດີ. ຕິດຕາມເສັ້ນທາງຂອງຂ້ອຍເດີໃນຄລິບຖັດໄປເນາະ.